ວຽກງານການເຝົ້າລະວັງ ແລະ ການກວດວິເຄາະ ໃນວັນທີ 25 ເມສາ 2020 ນີ້ ພວກເຮົາໄດ້ເກັບຕົວຢ່າງທັງໝົດ 74 ຄົນ ໃນນັ້ນຜູ້ທີ່ມີອາການສົງໄສມາກວດຢູ່ໂຮງໝໍແມ່ນມີ 14 ຄົນ, ແຮງງານລາວທີ່ກັບມາຈາກປະເທດໄທ 60 ຄົນ. ໃນຈຳນວນຜູ້ທີ່ມີອາການສົງໄສມາກວດຢູ່ໂຮງໝໍ 14 ຄົນນີ້ ແມ່ນມີຢູ່ນະຄອນຫຼວງວຽງຈັນ 12 ຄົນ ແລະ ກະຢູ່ແຂວງສະຫວັນນະເຂດສອງຄົນ. ສຳລັບແຮງງານລາວ 60 ຄົນ ແມ່ນຢູ່ແຂວງຈຳປາສັກ 30 ຄົນ, ແຂວງສະຫວັນນະເຂດ 26 ຄົນ, ແຂວງສາລະວັນສາມຄົນ ແລະ ແຂວງຫຼວງພະບາງໜຶ່ງຄົນ. ຜົນກວດທັງໝົດໃນ 74 ຄົນນີ້ທີ່ເອົາມາກວດວິເຄາະນີ້ ເຫັນວ່າບໍ່ພົບເຊື້ອ, ໝາຍຄວາມວ່າວັນທີ 25 ເມສາ 2020 ເຮົາບໍ່ພົບກໍລະນີຜູ້ຕິດເຊື້ອໃໝ່. ກະສັງລວມແລ້ວວ່າ 14 ມື້ແລ້ວ ທີ່ວ່າບໍ່ພົບມີກໍລະນີຕິດເຊື້ອໃໝ່.